ຕອນເຊົ້ານະເພິ່ນໂທມາແລ້ວ ນ້ອງລະໄປເກັບໝາກຂາມ ຕອນໄປເກັບໝາກຂາມນະ ເພິ່ນໂທມາວ່າ ຮັລໂຫຼລູກ ເພິ່ນວ່າ ພໍ່ກັບແມ່ນີ້ຊິແຍກທາງກັນໄດ໋. ບາດແລ້ວທາງນ້ອງກໍເລີຍຖາມວ່າ ພວກເຈົ້າເປັນບ້າບໍ່ ຢູ່ຊື່ກໍຊິໄປແຍກທາງກັນ ຄືວ່າຢູ່ນຳກັນກໍຄືວ່າມີຄວາມສຸກຄວາມສຸກຢູ່ ກໍເລີຍວ່ານີ້ແຫຼະ ຊິເປັນບ້າອີ່ຫຍັງ ເພິ່ນວ່າ ພໍ່ເຈົ້ານະລ້ຽງແມ່ບໍ່ກຸ້ມ. ໃນໃຈຢາກຖາມວ່າ ເອົ້າ ຄືວ່າເຂົ້ານ້ຳກໍຄືວ່າອີ່ພໍ່ໜຶ້ງແນວນີ້ຫັ້ນນາ. ແຕ່ ລ້າງຖ້ວຍຍາວຊື່ ລ້າງຖ້ວຍ ຕຳໝາກຖົ່ວກໍມີແຕ່ພໍ່ຈ້ອຍຫັ້ນເນາະ. ແມ່ນ ເຮັດຢູ່ເຮັດກິນ ເຫັນບໍ່ ຄັນແມ່ນວ່າຊຸມບ່າວໄປ ເຫັນບໍ່ ນ້ອງເຫັນຢູ່ໃນຄລິບ ເຮັດຍໍອີ່ຫຍັງມາ ໂອ້ຍ. ໂອ້ຍ ຈັກຊິເຮັດແນວໃດລະ ລາວກໍນັ້ນ ພໍ່ເຈົ້າລອງເບິ່ງອີກຮອບໜຶ່ງແລ້ວນະ ຄັນຍັງເປັນຄືເກົ່າຢູ່ລະຈັ່ງອັນປ່ອຍນະ. ເພິ່ນຕົວຈັກຊ່ຳເວົ້າສ່ຳໃດ ມື້ວານນີ້ຕົນບອກໃຫ້ນ້ອງວ່າ ຜູ້ໄປກິນຂີ້ ຜູ້ສູນະ ສູບໍ່ມີສະໝອງວ່າ. ເອົາ ພີ່ນ້ອງເອີຍ ໂດຍ ສະບາຍດີເດີ FC ເບິດສູ່ຄູ່ສູ່ຄົນເນາະ. ເຊິ່ງມື້ນີ້ເປີດພາບຂຶ້ນກໍຍັງບໍ່ໄດ້ໄປທຳວຽກທຳງານ ຍັງບໍ່ໄດ້ໄປຖ່າຍຄລິບ ພີ່ນ້ອງເອີຍ ຍັງຢູ່ເຮືອນຢູ່. ເຮີ້ຍ ກໍຄືພໍດີວ່າທາງນ້ອງແຕເພິ່ນເນາະ ທັກມາວ່າເປັນແນວໃດເລື່ອງລາວຂອງພໍ່ກັບແມ່ນັ້ນ ເພິ່ນວ່າ ໄດ້ຢ້ຽມໄປຜູ້ຕິດຕາມຜູ້ຢູ່ໃກ້ນະ ເພິ່ນວ່າເປັນແນວໃດ. ເຮົາກໍເລີຍຊິໂທຫານ້ອງແຕ ບາດນີ້ໃຫ້ເພິ່ນເວົ້າໃຫ້ຟັງເນາະພີ່ນ້ອງ. ຊິເວົ້າໃຫ້ເພິ່ນຟັງ ແລະ ນ້ອງແຕມີຄວາມຄິດເຫັນຈັ່ງໃດກັບເລື່ອງນີ້ ພໍ່ຈ້ອຍກັບແມ່ໃໝ່ຄືນດີກັນນີ້ເນາະ. ເອົາ ພີ່ນ້ອງ ເພື່ອບໍ່ເປັນການຊັກຊ້າເສຍເວລາ ພີ່ນ້ອງເອີຍເນາະ ໂທຫານ້ອງແຕເລີຍ. ບໍ່ຮູ້ວ່າເພິ່ນຊິວ່າງຫຼືບໍ່ ຫຼືວ່າຈັ່ງໃດ ອັນນີ້ກໍໄດ້ເນາະ. ອັນນີ້ກໍໂທຖາມຄວາມຄິດເຫັນຈາກເພິ່ນ ເລື່ອງນີ້ວ່າຊິເປັນມາແນວໃດ ກໍໄປ ພີ່ນ້ອງໂທກັນເລີຍ. ສະບາຍດີ. ເອົ້າ ຢູ່ໃສນະ ຄືອັນເຮືອນອັນຜາກະຈາດຫັ້ນນະ? ຢູ່ເຮືອນນີ້ແຫຼະ. ເຮືອນນ້ອງບອຍນະບໍ່? ແມ່ນ ອັນນີ້ມັນເປັນປ່ອງຢ້ຽມເດ້ ແລ້ວເພິ່ນ ໃນເຮືອນຍັງບໍ່ໄດ້ແລ້ວ ເພິ່ນເອົາຜາກະຈາດໃສ່. ໂອ້ ເປັນເຮືອນປູນຢູ່ ແຕ່ວ່າເອົາຜາກະຈາດແທນ ແທນປ່ອງຢ້ຽມ. ເປັນແນວໃດມານີ້ ນ້ອງບອຍໄປທາງໃດ? ຢູ່ເຮືອນນີ້ແຫຼະ ຈັກເພິ່ນຊິໄປໃສ ລົງຫ້ວຍບໍ່? ເປັນໃດນ້ອງແຕ ບໍ່ແລ້ວກໍໄດ້ ໄດ້ເຫັນຂ່າວຄາວແລ້ວບໍ່ ພໍ່ກັບແມ່ໃໝ່ນະ? ເຫັນແລ້ວ. ວ່າເພິ່ນຄືນກອດກັນຫອມແກ້ມກັນອີກຫັ້ນໃດ. ກະຢາກ. ໂອ້ຍ ຂ້ອຍລະນັ້ນ ມື້ວານນີ້ວ່າຊິເກັບເຄື່ອງຂຶ້ນລົດ ແມ່ນຫຍັງເຕັມໝົດລະ ກັບອັນບ່າວຄຳໄພ ບ່າວວຽງໄຊ ເພິ່ນແລ່ນມາດຶງລາກເອົາພໍ່ຈ້ອຍໄປ ບໍ່ໃຫ້ເມືອເພິ່ນວ່າ. ນ້ອງກະຢາກເວົ້າໜ້ອຍໜຶ່ງ ນ້ອງເວົ້າວ່າ ຄັນແມ່ນວ່າເຈົ້າຍັງຢາກຢູ່ນຳກັນ ເປັນຫຍັງຕອນເວົ້າຕອນຫຍັງ ເປັນຫຍັງເຈົ້າຄືບໍ່ຄິດກ່ອນ ນ້ອງເວົ້າແນວນີ້ແຫຼະ ມື້ວານນີ້. ມັນກະບໍ່ເປັນ ແລ້ວ ເລີຍເວົ້າ ແມ່ນີ້ເມື່ອຍ ເພິ່ນເວົ້າ ບາດແລ້ວທາງນ້ອງກໍເລີຍເວົ້າວ່າ ພໍ່ເດ້ ເພິ່ນບໍ່ເມື່ອຍບໍ່ ເພິ່ນແລ່ນໄປຂາຍເຄື່ອງຂາຍຫຍັງ ເພິ່ນບໍ່ເມື່ອຍບໍ່ ຊັ້ນ ນ້ອງເວົ້າແນວນີ້ແຫຼະ. ເອົ້າ ແມ່ຢູ່ເຊໂນ ເພິ່ນກໍວ່າແມ່ຢູ່ເຊໂນ ແມ່ກໍບໍ່ໄດ້ຢູ່ຊື່ໆ ແມ່ໄປຫາງານ ຫາວຽກຫາງານ. ບາດແລ້ວທາງນ້ອງກໍເລີຍຖາມວ່າ ເອົ້າ ຫາວຽກຫາງານນະ ໄດ້ແລ້ວບໍ່ ຄືວ່າຫາແຕ່ເຫິງແລ້ວ? ທາງເພິ່ນຕອບກໍເລີຍວ່າ ຍັງບໍ່ໄດ້ໄດ້ ເພິ່ນວ່າ. ບາດແລ້ວທາງນີ້ຖາມເພິ່ນວ່າ ເອົ້າ ເຈົ້າຊິເຮັດງານຫຍັງ ເຈົ້າຄືມາຫາຍາກແທ້ ທາງນີ້ກໍເລີຍເວົ້າແນວນີ້ຫັ້ນນະ. ແລ້ວເພິ່ນຮ້າຍບໍ່ບາດນະ? ແລ້ວເພິ່ນກໍຮ້າຍ ເພິ່ນແບບ ເພິ່ນເກັບມາເວົ້າເບິດນະ ແບບຕັ້ງແຕ່ນ້ອງຢູ່ໂຮງໝໍ ຕັ້ງແຕ່ນ້ອງລົດຕຳ. ອໍ ເພິ່ນຮື້ຟື້ນຄວາມຫຼັງຄືນມາໝົດ. ແມ່ນ ບໍ່ແມ່ນວ່າ ຟັງຕັ້ງແຕ່ອ້າຍຊິເວົ້ານີ້ ແມ່ໃໝ່ເຈົ້ານີ້ ຈັກລາວເປັນຫຍັງ ເມົາເຫຼົ້າຄືບໍ່ນອນກາງຄືນຈົນແຈ້ງວ່າ. ບໍ່ຮູ້. ແມ່ນອັນໂດນຜີເຮັດສິງບໍ່ ຂ້ອຍວ່າ ຕື່ນມາຍັງສຽງດັງອຶກກະທຶກຢູ່. ບາດຄຳເພິ່ນເວົ້າມີຫຍັງກໍ ຄືວ່າຢາກໃຫ້ ເພິ່ນນະຊິໃຫ້ອະໄພພໍ່ຊະບໍ່? ໃຫ້ອະໄພຫຍັງ ຄືວ່າລາວບໍ່ໄດ້ເຮັດຫຍັງຜິດ ແຕ່ທຸກຢ່າງທຸກສິ່ງມີເອງ. ນ້ອງເບິ່ງຄລິບນ້ອງກໍຍັງຫຶນຢູ່ເອີຍ ຫຶນເດ້ວະ ຢາກໄປເຮັດຈະໆເດ້ວະ. ຢ່າ ເພິ່ນໃຫ້ໂອກາດບໍ່ປະຫັ້ນແລ້ວ ທີແລກ FC ກໍເຊຍຫຼາຍໄດ໋ວ່າ ອັນ ໃຫ້ແຍກຈາກກັນເຖາະ ຄັນຢູ່ນຳກັນກໍມີແຕ່ທຸກໄປເມືອໜ້າ ເພິ່ນວ່າ. ນີ້ໆ ຄົນນີ້ອັນດັບໜຶ່ງ. ເຮັດຫຍັງຫັ້ນນະ? ເຊຍຄືກັນ. ສະແດງວ່າເຈົ້າກໍຢາກໃຫ້ພໍ່ເຈົ້າ ອັນ ເປັນອິດສະຫຼະຢູ່ເນາະ. ເພິ່ນນະ ເພິ່ນເວົ້າມື້ວານນີ້ນະ ເພິ່ນຕົນຕັດດູແບບວ່າ ເພິ່ນຕົນຂຶ້ນວ່າ ເພິ່ນ ໂຕຄຳທີ່ເພິ່ນເຄີຍເວົ້າວ່າລູກແຕ ລູກແຕນະ ເພິ່ນຕົນຂຶ້ນວ່າ ອີແຕຜູ້ໃດມື້ວານນີ້ ກູກໍຊິບໍ່ເອີ້ນມຶງລູກ ເພິ່ນເວົ້າແນວນີ້ແຫຼະ. ອໍ ເພິ່ນນະ ມື້ວານນີ້ ທາງນ້ອງໂທໄປ ນ້ອງນະເວົ້າກັບພໍ່ຈ່ອຍດີໆ ກັບບ່າວລາວເນາະ. ບ່າວລາວເພິ່ນຫຼິ້ນນຳ ເພິ່ນໂທໄປຖາມວ່າເປັນໃດອ້າຍຈ່ອຍ ຈັ່ງຊັ້ນຈັ່ງຊີ້ຫັ້ນແຫຼະ. ເພິ່ນລະຈັກມາແຕ່ທາງໃດ ຈັບໂທລະສັບແລ້ວກະໄປເວົ້າ ແລ້ວກະທຳອິດກະເວົ້າກັນດີນີ້ແຫຼະ ນ້ອງກະບໍ່ປາກ. ນ້ອງກະບໍ່ປາກ ແລ້ວນ້ອງຄາໃຈແຮງວ່າ ເພິ່ນຢາກເປັນອິດສະຫຼະແນວນີ້ນະ ຢາກໄປໃສກະຢາກແບບບໍ່ໃຫ້ຊຸມບ່າວໂທຕາມ ບໍ່ໃຫ້ຖ່າຍຄລິບແນວນີ້ຢູ່. ທາງນ້ອງກະເລີຍປູດປາກອອກໄປວ່າ ຄັນແມ່ນວ່າບໍ່ຢາກໃຫ້ເພິ່ນຖ່າຍກະໂທບອກເພິ່ນ ພໍແລ້ວເດີ ບໍ່ຢາກໃຫ້ຖ່າຍແລ້ວ ຢາກເປັນອິດສະຫຼະ ຢາກໄປຫາງານໂຕເອງ ກະບອກເພິ່ນ. ມັນກະເລີຍເວົ້າແນວນີ້ ແລ້ວເພິ່ນກະເຄີຍຂຶ້ນສຽງໃສ່ເລີຍບາດນີ້. ມື້ວານນີ້ໃດ໋. ແມ່ນ ລາວເປັນບ້າບໍ່ດຽວນີ້ ຄືລາວນັ້ນໂທຕາມທີມງານເທື່ອ ມາຫາແດ່ຢູ່ໝ່ອງນັ້ນໝ່ອງນີ້ແຕ່ລະເທື່ອນະ. ຊັ້ນຊິໄດ້ເຂົ້າໄປບໍ່ ຄັນລາວບໍ່ໂທຕາມ? ອັນນີ້ກະບໍ່ຮູ້ຄືກັນ ຫາກທາງພໍ່ມື້ວານນີ້ກະເບິ່ງໃຈລາວ ແລ້ວກະໃຈລາວກະຖອດແດ່ລະໄດ໋ນະ. ທາງພໍ່ເຈົ້າຫັ້ນໃດ໋. ມື້ວານນີ້ນະ. ໂອ້ຍ ພໍ່ເຈົ້ານີ້ກະຈັກຊິວ່າແນວໃດລະ ລາວເຄີຍຟັງເພງບໍ່ ເພງອັນ ພ້ອມທຸກກໍລະນີ ພ້ອມຈະເຈັບອີກຄັ້ງ. ບໍ່ຮູ້ນຳລາວ ຫາກກະຢ່າ ລາວກະບໍ່ແມ່ນຫຍັງ ກະແມ່ນວ່າ ດີໃຈນຳ ກະແມ່ນວ່າໃຫ້ໂອກາດກັນຫັ້ນນະ ຄົນເຮົາມັນຕ້ອງມີໂອກາດ. ເຈົ້າ ອັນ ລອງອັນນັ້ນເດີນ້ອງແຕເດີ ໃຫ້ນ້ອງບອຍນີ້ໄປຂາຍຂະໜົມປັ້ນ ລອງເບິ່ງ ຄັນຂາຍບໍ່ເບິດມາແລ້ວ ແລ້ວສາກໃສ່ໂລດ. ໂອ້ຍ ບໍ່ໄດ້ປານນັ້ນເດີ ສ່ຳຂາຍຂະໜົມບໍ່ເບິດ ຊື້ກິນເອງຕິ. ມັນເປັນແນວໃດຈັ່ງຮ້າຍເນາະ ບໍ່ມີເຫດຜົນເອົາຊະເລີຍ. ຕອນເຊົ້ານະເພິ່ນໂທມາແລ້ວ ນ້ອງລະໄປເກັບໝາກຂາມ ຕອນໄປເກັບໝາກຂາມນະ ເພິ່ນໂທມາວ່າ ຮັລໂຫຼລູກ ເພິ່ນວ່າ ພໍ່ກັບແມ່ນີ້ຊິແຍກທາງກັນໄດ໋. ບາດແລ້ວທາງນ້ອງກໍເລີຍຖາມວ່າ ພວກເຈົ້າເປັນບ້າບໍ່ ຢູ່ຊື່ກໍຊິໄປແຍກທາງກັນ ຄືວ່າຢູ່ນຳກັນກໍຄືວ່າມີຄວາມສອກຄວາມສຸກຢູ່ ກໍເລີຍວ່ານີ້ແຫຼະ ຊິເປັນບ້າອີ່ຫຍັງ ເພິ່ນວ່າ ພໍ່ເຈົ້ານະລ້ຽງແມ່ບໍ່ກຸ້ມ. ໃນໃຈຢາກຖາມວ່າ ເອົ້າ ຄືວ່າເຂົ້ານ້ຳກໍຄືວ່າອີ່ພໍ່ໜຶ້ງແນວນີ້ຫັ້ນນາ. ແຕ່ ລ້າງຖ້ວຍຍາວຊື່ ໆ ລ້າງຖ້ວຍຕຳໝາກຖົ່ວກໍມີແຕ່ພໍ່ຈ້ອຍຫັ້ນເນາະ. ແມ່ນ ເຮັດຢູ່ເຮັດກິນ ເຫັນບໍ່ ຄັນແມ່ນວ່າຊຸມບ່າວໄປ ເຫັນບໍ່ ນ້ອງເຫັນຢູ່ໃນຄລິບ ເຮັດຍໍອີ່ຫຍັງມາ ໂອ້ຍ. ໂອ້ຍ ຈັກຊິເຮັດແນວໃດລະ ລາວກະນັ້ນ ພໍ່ເຈົ້າລອງເບິ່ງອີກລອບໜຶ່ງລາວນະ ຄັນຍັງເປັນຄືເກົ່າຢູ່ລະຈັ່ງອັນປ່ອຍນະ. ເພິ່ນຕົນຈັກຊ່ຳເວົ້າສ່ຳໃດ ມື້ວານນີ້ຕົນບອກໃຫ້ນ້ອງວ່າ ຜູ້ໄປກິນຂີ້ຜູ້ສູນະ ສູບໍ່ມີສະໝອງວ່າ. ບອກເຈົ້າຫັ້ນໃດ. ໂຢ ກິນກໍກິນແລ້ວວ່າກິນກະ ຖ້າແມ່ນມີເຂົ້າປານນັ້ນກໍກິນວ່າ. ເວົ້າໄປທົ່ວທີບທົ່ວແດນເນາະ. ມັນອັນໂພດໄດ໋ແບບນະ ຄັນບອກປານນະ ຜູ້ມີສະໝອງຄືບໍ່ຫາລ້ຽງໝູຊັ້ນນະ. ຮູບແບບເພິ່ນເວົ້າ ຮູບແບບຫຶນແຮງໂຕຄຳວ່າ ເປັນຫຍັງ ຮູບແບບເວົ້າໄປໄດ້ ບໍ່ມີສະໝອງ ບໍ່ມີປັນຍາຄິດ ບໍ່ມີອັນນັ້ນ ແບບໂຕເອງມີປັນຍາ ເປັນຫຍັງຄືໄປຫາເລາະແຖວພຸ້ນ ຕະຫຼາດພຸ້ນ ໄປຫາຈັ່ງຢູ່ຫວ່າງຂາຍປີ້ງໄກ່ນະ. ເວົ້າ ຂໍອະນຸຍາດນຳ ຕັ້ງແຕ່ອັນໄປເລາະຫາສະໝັກງານ ຢູ່ແຕ່ບ່ອນເກົ່າໃນຄິວລົດນະ ຍ່າງຈົກຖົງສູບຢາເລາະຢູ່ຢອກວ່າ ແນວນີ້ບໍ່ມີຜູ້ຮັບດອກວ່າ ຂ້ອຍຄິດວ່າ ໄປຫາງານ ຄັນແມ່ນວ່ານ້ອງໄປນະ ໂອ້ຍ ນ້ອງນະໄດ້ເງິນເດືອນແລ້ວປານນີ້ນະ ບໍ່ແມ່ນວ່າເວົ້າດອກ. ອັນນີ້ລາວເລາະຫາຢູ່ຕິ ຫຼາຍແບບນີ້ເນາະ. ສົມພໍແລ້ວໄປຢູ່ເຮືອນນ້ອງຕຸກ ຈັ່ງບອກໃຫ້ອັນ ແຕ່ພໍ່ຈ້ອຍຢູ່ ໄປບອກແມ່ໃໝ່ເມືອຕອນນະ. ກະແມ່ນຄວາມເຂົາ ແຕ່ຮູບແບບກະຍ້ອນຫຍັງກະບໍ່ຢາກ ຮູບແບບບໍ່ຢາກເວົ້າໃຫ້ມັນຕາມໃຈພໍ່ຫຼາຍຫັ້ນນະ ເຮັດຈັ່ງໃດກະເມຍພໍ່ເດ້ຊະ. ພໍ່ເຈົ້າຄົນ ໂອ້ຍ ບໍ່ໄດ້ມີຄວາມຕັດສິນໃຈ ຄົນຊື່ ຄົນຊື່ ແມ່ນພາສາ ແມ່ນພາສາໄທນະ ຊື່ບື້ແຮງຈົນກາຍເປັນບໍ່ຈັກທີບ. ຟັງຮູບແບບ ມື້ວານນີ້ ຕັ້ງແຕ່ມື້ວານນີ້ຂ້ອຍໄປຖ່າຍຄລິບລາວ ໄຫ້ຂະມົກຂະໃຈ ນ້ຳຕາຍ້ອຍ ຈົນນັ້ນຈົບຄລິບ ວ່າຊິເກັບຄລິບຕົວໜຶ່ງນະ ປາດ ແຕ່ວ່າໄຫ້ແນວໃດກະດະກະດໍນີ້ວ່າ. ຫຼືວ່າລາວໄຫ້ຫຍັງ ໄຫ້ເສຍໃຈບໍ ຫຼືວ່າແນວໃດ? ໄຫ້ເມຍຊິປະຫັ້ນແຫຼ້ວ. ໂອ້ ທາງນີ້ເຊຍຢູ່. ແລ້ວອັນນັ້ນເດ້ ຕອນນັ້ນແມ່ເຈົ້າຕາຍລາວກໍໄຫ້ຢູ່ບໍ? ກໍບໍ່ຮູ້ອັນນີ້ ເພາະວ່ານ້ອງກໍຮູບແບບ ນ້ອງກໍແລ່ນແຕ່ວຽກແມ່ເດ້. ອໍ ບັດອັນຍາຍມົດຊິປະ ບັດຄືອັນໄຫ້ແທ້. ອັນນີ້ກໍບໍ່ຮູ້ຄືກັນ ຕອນແມ່ເສຍນະ ເພາະວ່ານ້ອງເປັນຄົນແລ່ນ ແບບໂທຫາບ່າວຕຽງບໍ ໂທຫາຜູ້ນັ້ນຜູ້ນີ້ຫັ້ນນະ ທີມງານ. ໂດຍ ເຈົ້ານະເຊຍໄປທາງ FC ພຸ້ນເນາະ ເຈົ້ານະ. ມັນເບິ່ງບໍ່ຊົງຄືເດ້ເນາະ. ບໍ່ ຄັນແມ່ນວ່າຢູ່ກັນໄປກະ ໃນໃຈນ້ອງຢາກຖາມ ເອົາ ບັດມີກະວຽກງານອີ່ຫຍັງກະມີແຕ່ພໍ່ເຮັດ ບັດລາວນະເມື່ອຍຫຍັງຫັ້ນນະ. ຄືຍັງບໍ່ທັນໄດ້ເຖົ້າໄດ້ເດີງເນາະ. ກະຄືຮູບແບບ ຄືເພິ່ນ ຮູບແບບຄວາມຄິດລາວເນາະ ລາວເວົ້າວ່າ ຄັນແມ່ນວ່າໄດ້ລູກນອກລູກນ້ອຍມາ ຂ້ອຍໄປລ້າງຖ້ວຍ ໜຶ້ງເຂົ້າ ເຮັດອັນນັ້ນເຮັດອັນນີ້ມາໃຫ້ເຈົ້າກິນ ມັນຊິເປັນຕາບໍ່ ໃນໃຈ ໂອ້ຍ ໃນໃຈນ້ອງ ນ້ອງຢາກມິ້ນວ່າ ແມ່ນບໍ່ເຈົ້າເຮັດນະ ໃນໃຈຢາກມິ້ນແນວນີ້ພຸ້ນລະ. ອັນເພິ່ນດຽວນີ້ນະ ເພິ່ນຢາກໄດ້ແກ້ຕົວ ເພິ່ນຂໍໂອກາດຈາກ FC ເພິ່ນເວົ້ານະ ຢາກໄດ້ເງິນຈັກລ້ານໜຶ່ງມາ ຊິມາຊື້ເຄື່ອງ ລະຊິໄປຂາຍນຳກັນ ເພິ່ນເວົ້ານະ ຊິເຮັດໃຫ້ຕາຈ່ອຍເບິ່ງ ເພິ່ນເວົ້ານະ ວ່າການຂາຍນະ ມັນຕ້ອງມີການເວົ້າການຈາ ຕ້ອງຂາຍໃຫ້ມັນເບິດ ເພິ່ນວ່ານະ. ບໍ່ແມ່ນວ່າເວົ້າເນາະ ອັນນີ້ກໍບໍ່ແມ່ນວ່ານ້ອງເຄີຍ ບໍ່ແມ່ນວ່າ ນ້ອງກໍເຄີຍໄປຂາຍໜໍ່ໄມ້ເນາະ ຄັນແມ່ນວ່າບໍ່ໄດ້ຂາຍກໍຕົ້ມຂະໜົມກັນຫັ້ນນະ. ຖ້າໜໍ່ໄມ້ນີ້ ມື້ນີ້ນະເບິດ ເຮົາໄປຫາມາມື້ອື່ນມັນບໍ່ເບິດເດ້ສະ ເຮັດຈັ່ງໃດສະ ກໍເອົາມາຕົ້ມກິນເອງ. ເອົາມາກິນເອງ ສ່ຳນັ້ນແຫຼ້ວ. ໃຜຊິຂາຍເບິດຊຸມື້ ຄັນເຮັດຫຍັງມັນໄດ້ໃຈເບິດເທື່ອກໍລວຍແລ້ວ. ເຮັດຫຍັງຫັ້ນນະ? ບໍ່ໄດ້ຍິນແລ້ວ. ເປັນຫຍັງລະ? ເພິ່ນຕິດຈັກ ປິດໄມກ່ອນແປັບໜຶ່ງ. ໃຜມາກິນນີ້ ບ່າວໂອບໍ? ໄດ້ແລ້ວ. ບໍ່ ເມຍລາວຊ່ວຍໜ້າ ຊ່ວຍໜ້າ. ບໍ່ໄດ້ໄປຂາຍເຄື່ອງບໍ່ມື້ນີ້ກະ? ຈັກນຳລາວ ລາວວ່າຊິໄປຢູ່ ຈັກລາວຊິໄປ. ໂອ້ຍ ຢາກໄປນຳລາວເດ້ເນາະ ໄປຂາຍເຄື່ອງ ຢາກໄປນຳເດ້. ໂອ້ຍ ຂາຍບໍ່ໄດ້ຮອດມື້ລະ ນ້ຳມັນຖັງໜຶ່ງຊິໄດ້ອັນ ເຮັດແບບຍາຍມົດຈັດການພໍ່ຈ້ອຍແລ້ວ ຂາຍເຄື່ອງບໍ່ເບິດ. ບໍ່ໄດ້ ເຈົ້າບໍ່ໄດ້ແບບນັ້ນ ບັດເວລາເຈົ້າໄປຖ່າຍຄລິບເດ້ ເຈົ້າເອົາລົດໃຫຍ່ໄປ ນ້ຳມັນມັນແຮງແພງ. ຂ້ອຍອຸກໃຈຢູ່ ຕັ້ງແຕ່ຄູ່ມື້ນີ້ໄປຖ່າຍຄລິບກໍໄດ້ ບໍ່ມີເງິນເຕີມນ້ຳມັນລົດໃຫຍ່ນະ ລົດຈັກກໍຍັງພໍແຄ່ນັ້ນນະ. ນ້ອງໄດ້ເບິ່ງໃນຄລິບຕົວວ່າ FC ມາຄອມເມັນວ່າອີ່ຫຍັງກໍ ຕົວເຈົ້າໂທຫາບ່າວຈິດຫັ້ນເດ້ ຕອນຄາວນັ້ນນະບໍ? ຢ່າເພິ່ນແລ້ວເນາະ. ບໍ່ ຫຼືແບບເພິ່ນເຫັນໜ້າປົກຢູທູບເຈົ້າເນາະ ບັດເວລາເຈົ້າຖ່າຍຄລິບລົງ ບັດເຈົ້າຕັດຄລິບລົງຫັ້ນນະ ເພິ່ນເຫັນຕົວນັ້ນແຫຼະ ເພິ່ນວ່າ ອ້າວ ເຮືອນມີຫຍັງຄືມາງາມແທ້ ບັດລົດຄື ແລ້ວ ອ້າວ ອັນນັ້ນມັນແຄ່ຄວາມຝັນຊື່ໆເນາະ ມັນຢາກໄດ້ຊື່ໆເນາະ. ເອົາ ນ້ອງແຕກໍໄດ້. ມື້ວານນີ້ນ້ອງ ຄືນນະ ນ້ອງຕິກມິກໂທມາເດ້ມື້ວານນີ້ ແລງເພິ່ນໂທລົມກັບແມ່ໃໝ່ເພິ່ນຢູ່. ແມ່ອັນໃໝ່ເພິ່ນພັດຢາກໄດ້ເງິນນຳ FC ຂໍຄ່ານ້ຳມັນລົດ ຊິໄປຮັບເອົານ້ອງມາທ່ຽວ ວ່າ. ບໍ່ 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 ບໍ່ໃຫ້ໄປເອົາ. ເພິ່ນຢູ່ພຸ້ນກໍຄືສົດໃສ ມີຄວາມສຸກຢູ່ເນາະ. ແມ່ນ ບໍ່ໃຫ້ໄປເອົາ ເພາະວ່າບໍ່ແມ່ນວ່າເວົ້າໃດ ພໍ່ຈ້ອຍນີ້ ຕັ້ງແຕ່ແມ່ເສຍນີ້ ລາວກໍລ້ຽງຢູ່ ບໍ່ແມ່ນວ່າລາວບໍ່ລ້ຽງ ແລ້ວກະ ແຕ່ເພິ່ນກະມາປະໃຫ້ນ້ອງ ກະໃຫ້ນ້ອງລ້ຽງຈົນໃຫຍ່ບາດນີ້. ເຈົ້າແຫຼະລ້ຽງສຳຄັນທີ່ສຸດ ເຈົ້າລ້ຽງຕັ້ງແຕ່ເກີດ. ແມ່ນ ຂ້ອຍເຫັນຢູ່ ຂ້ອຍຕິດຕາມຢູ່ ຂ້ອຍ ສຳຄັນແຮງທີ່ສຸດເລີຍຄືນ້ອງມິກນະ ລ້ຽງຕັ້ງແຕ່ປີ 7 ເດືອນ. ສ່ຳລູກເຈົ້າເນາະ. ເອີ້ນແມ່ຄູ່ມື້ ຍັງໂທມາຍັງເອີ້ນແມ່ຢູ່. ມັນບໍ່ໄດ້ເອີ້ນອັນເອື້ອຍໃດ໋ ນ້ອງຕຶກມິກ ລາວເອີ້ນແມ່ ຈັ່ງຄື ແມ່ ແມ່ ມາຫຼິ້ນນຳຂ້ອຍແດ່ແມ່ ເພິ່ນວ່າ ເພິ່ນອອກສຳນຽງອີສານແລ້ວບໍ່? ມາຫຼິ້ນນຳຂ້ອຍແດ່ແມ່. ເປັນໃດນ້ອງແຕມ ກິນເຂົ້າກິນນ້ຳກັບຫຍັງມື້ນີ້? ກິນກັບຕຳໝາກແຕງ. ໂອ້ຍ ເປັນຕາຊິແຂງແຮງໄວແທ້ ອາຫານນະ. ຈ່ອຍແລ້ວ. ໂອ້ຍ ຊິເຮັດຈັ່ງໃດບາດ ນ້ອງແຕມ ບໍ່ແລ້ວກໍໄດ້. ຮະ? ຕອນແລງນ້ອງຊິໄປຍ່າງຂຽດ. ຊິໄປຍ່າງຂຽດ ໄປໄດ້ແລ້ວບໍ່ດຽວນີ້? ຫັນປານນັ້ນແລ້ວບໍ່? ກໍບໍ່ແລ້ວ. ໃຫ້ອັນຜົວອອງໄປບໍ່? ຈູງກັນໄປ. ໂອ້ຍ ຢ່າໄປເປັນພາລະລາວເຖາະ ຢູ່ຖ້າຢູ່ເຮືອນດີແລ້ວ. ຝຶກຍ່າງຢູ່ບໍ່ ຕອນແລງຕອນເຊົ້າກໍໄດ້? ຍ່າງຢູ່ ບັດ ໂອ້ ໄປປ່າກໍບັກໄກໆເນາະ. ດີແລ້ວ. ພໍແລ້ວກະຕັ້ງແຕ່ເລື່ອງອັນພໍ່ເຈົ້ານີ້ ລໍຕິດຕາມເບິ່ງກ່ອນເນາະ ແນວໃດກໍໄດ້ ວ່າເມຍລາວຊິໃຫ້ຂາຍຂະໜົມບໍ່. ສົມເກີດວ່າລາວບໍ່ໄດ້ທຶນມາເຮັດນີ້ ຈັກລາວຊິເຮັດແນວໃດ ຂ້ອຍຖ້າເບິ່ງໂຕນີ້ລະ ເພາະວ່າມັນເປັນແນວນີ້ ຟັງຂ້ອຍເວົ້າກ່ອນ. ທຶນນີ້ເພິ່ນຂໍຈາກ FC ແຕ່ວ່າ FC ນີ້ຄືຊິບໍ່ມີຜູ້ໃຫ້ເພິ່ນແລ້ວລະ. ເພິ່ນບໍ່ໄດ້ທຶນມາຂາຍນີ້ ຈັກເພິ່ນຊິເຮັດແນວໃດບາດ. ບໍ່ ຄັນແມ່ນວ່າຄົນເຮົາມັນຢາກຂາຍ ຢາກຄ້າຢາກຂາຍເນາະ. ອັນນີ້ບໍ່ແມ່ນວ່ານ້ອງເວົ້າດອກ ເງິນມັນຕັ້ງ ຄັນແມ່ນວ່າບໍ່ຮອດກະຍັງໜ້ອຍໜຶ່ງ ບໍ່ໄປ 10 ປາຍລ້ານນະນ້ອງວ່າ. ເພາະວ່ານ້ອງກໍໄລ່ຢູ່ ຄັນໄລ່ແຕ່ອັນໂຮງໝໍ ໄລ່ແຕ່ຄາວໄປໂຮງໝໍຢູ່ ມັນກໍຮອດແລ້ວ 10 ກວ່າລ້ານ ເງິນມອບໃຫ້ນະ. ພັດຜ່ານມາບໍ່ຮອດເດືອນ ບາດນີ້ເງິນໄປໃຊ້ແນວໃດກະດະກະດໍ ພັດບໍ່ເຫັນມັນເຫັນແກວໄປສັງ. ກໍແມ່ນຢູ່ ຖ້າແມ່ນວ່າເຮົາຊິລົງທຶນເນາະ ເປັນແບບ ເປັນຕະຫຼາດນ້ອຍເນາະ ໄປເລາະຂາຍນະ ມັນບໍ່ຮອດລ້ານດອກ ລົງທຶນແຕ່ລະມື້ນະ ຢ່າງເກັ່ງກໍ 4-5 ແສນ. ມັນອັນ ຊິບໍ່ໄດ້ຄືນມາຈັກດີ້ບໍ່ ກຳໄລເນາະ. ແມ່ນ ອັນນີ້ເພິ່ນບັດໄປໂທດ FC ເພາະວ່າ ໃຫ້ຊື້ອັນນັ້ນຊື້ອັນນີ້ ເພິ່ນກໍຄືບອກຢູ່ວ່າແລ້ວຈັ່ງຊື້ ວ່າແລ້ວເຮົາໄປຫາໄກ່ຫາຫຍັງໄດ້ຈັ່ງໄປຊື້ຍາງຊື້ຊຸ່ມ. ເຈົ້າເບິ່ງຢູ່ບໍ່ຄລິບຂ້ອຍ ອັນລາວໂທມາ ອັນໃຫ້ FC ໃຫ້ຊື້ຍາງໄກ່ນະ? ເບິ່ງ ຕິດຕາມແດ່ ຕິດຕາມຍ້ອນຄລິບນັ້ນແຫຼ້ວ. ເອີຍ ຄລິບອື່ນບໍ່ໄດ້ຕິດຕາມກັນຈັກດີ້ເນາະ ພວກເຮົານີ້. ຕິດຕາມເບິດ ເຂົ້າໄປເບິ່ງກໍຕິດຕາມເບິດ ແລ້ວກໍເພິ່ນກໍເວົ້າແບບຮ້າຍ FC ອີ່ຫຍັງ ໂອ້ຍ ໂຕອີ່ຫຍັງກໍມາເບິດ ເອົາມາ. ແທ້ຈິງເພິ່ນລົງທຶນໃຫ້ຊ່ຳນັ້ນກໍສາທຸຍໍມືແລ້ວ ພຽງແຕ່ວ່າແລ້ວແຕ່ເຮົາຊິໝູນເນາະ. ແມ່ນ ຄັນແມ່ນວ່າເພິ່ນວ່າ ແມ່ນີ້ຊິຂາຍເສື້ອມືສອງ ແລ້ວເພິ່ນເວົ້າວ່າ FC ເພິ່ນບໍ່ໃຫ້ຂາຍ ຢ້ານທຶນມັນອອກນັ້ນອັນນີ້ ເຮົາບໍ່ລອງ ເຮົາບໍ່ຮູ້ແມ່ນບໍ່ ບ່າວບອດ? ແມ່ນແຫຼະ. ໂອ້ຍ ຄູ່ມື້ນີ້ເສື້ອມືສອງຂ້ອຍກໍບໍ່ພ້ອມປານໃດ ຕັ້ງແຕ່ມັນບໍ່ມີຜູ້ຢາກຊື້. ເອີ ນັ້ນແຫຼະ ບາດແລ້ວເພິ່ນວ່າໂທດ FC ຜູ້ຫັ້ນນະ ວ່າ FC ເປັນຈັ່ງຊັ້ນຈັ່ງຊີ້ ມັນບໍ່ແມ່ນ ອັນນີ້ມັນຕ້ອງຄວາມຄິດໂຕເອງ. ແມ່ນຢູ່ ສະໄໝກ່ອນເນາະ ຄັນສະໄໝກ່ອນຄົນຢາກຊື້ຂອງຖືກ. ອ້າວ ເປັນຫຍັງບັດນີ້? ເປັນຫຍັງແລ້ວ? ອໍ. ມີວຽກບໍ່? ໂອເຄເດີຊັ້ນນະ. ບໍ່ໄດ້ມີວຽກ ຄືເຂົ້າໂທລະສັບ. ອໍ ຄັນວ່າອັນນັ້ນກໍໄດ້ ໂອເຄນ້ອງແຕ ຂ້ອຍກໍຊິໄດ້ຈົບຄລິບລົງຊ່ຳນີ້ລະມື້ນີ້ນະ. ໂດຍ ໂດຍ. ມີຫຍັງຈັ່ງໂທຫຼິ້ນນຳກັນໃໝ່. ໂດຍ ໂດຍ. ມີແຕ່ວ່າຖ້າເບິ່ງຕິດຕາມພໍ່ເຈົ້ານຳກັນເດີ ແນວໃດກໍໄດ້ເນາະ. ໂດຍ ມີແຕ່ວ່າເຈົ້ານະລໍເບິ່ງຄລິບ. ເອົາ ໂອເຄ ໂອເຄ ຢູ່ດີມີແຮງ ດີເຊົາໄວໆ ເຈັບຂາກໍເດີ ບາຍບາຍ. ໂດຍ ບາຍບາຍ. ສະບາຍດີ. ໂດຍ. ອ້າວ ພີ່ນ້ອງເອີຍ ໄດ້ໂທພູດຄຸຍກັບນ້ອງແຕເປັນທີ່ຮຽບຮ້ອຍແລ້ວ ກະ ໂອ້ ພີ່ນ້ອງເອີຍ ທາງນ້ອງແຕເພິ່ນນີ້ກະບໍ່ຢາກໃຫ້ຄືນປານໃດ ຄືນຢູ່ນຳກັນປານໃດ ເພາະວ່າມັນຂົ່ມເຫງພໍ່ລາວໂພດນະ ແມ່ລາວນະ ແບບວ່າໄປຂາຍຂະໜົມບໍ່ເບິດມາກະຕີ. ອັນນີ້ເຮົາກໍບໍ່ຮູ້ດອກວ່າເຫດຜົນຂອງເພິ່ນເປັນແນວໃດ ຈັ່ງຕີບໍ່ຕີກະ ແຕ່ວ່າເລື່ອງຂອງເລື່ອງນະ ມັນບໍ່ສົມເຫດສົມຜົນຫັ້ນນະ. ໃນເມື່ອຂາຍຂະໜົມບໍ່ເບິດຊື່ໆ ກໍຊິຕີກັນ. ເງິນນະມັນຫຼາຍພີ່ນ້ອງເອີຍ ລົງທຶນນະ ຕັ້ງແຕ່ເອົາໃຫ້ມານີ້ ແລ້ວກໍບໍ່ເຂົ້າໃຈວ່າເພິ່ນໃຊ້ຈ່າຍແບບໃດ ອັນນີ້ກໍໄດ້ ເພາະວ່າເຮົາກໍບໍ່ໄດ້ໄປຢູ່ໃນເຫດການທຸກເວລາຫັ້ນນະ. ເຮົາກໍພຽງແຕ່ຕິດຕາມເບິ່ງຄລິບເບິ່ງອັນນັ້ນ ຈະມີອັນ FC ເພິ່ນໂທມາຈາກຕ່າງປະເທດອາເມລິກາວ່າ ໂອ້ຍ ເສຍດາຍຄວາມຮູ້ສຶກເດ້ ເພິ່ນວ່າ. ແລ້ວທາງເອື້ອຍແກ້ວເພິ່ນຜູ້ສົ່ງເງິນໃຫ້ 2 ລ້ານໃນສວນອ້ອຍ ໂອ້ຍ ເສຍດາຍເງິນ ເພິ່ນວ່າ ເສຍດາຍເງິນເອື້ອຍແກ້ວເດ້ນະ. ໂອ້ຍ ໃຜຈັກແນວເຮັດເນາະ ມັນບໍ່ຈັກເລີຍ. ໄດ້ຮູ້ແລ້ວບັດນີ້ກະຄືຊິຍາກເຕີບລະ ຊິມີຜູ້ຝາກເງິນໃຫ້ລາວ ພີ່ນ້ອງເອີຍ. ເຮົາກໍບໍ່ສະໜັບສະໜູນປານໃດ ເພາະວ່າປ່ອຍລາວ ມີແຕ່ວ່າເຮົາຊິຖ້າເບິ່ງ ຕິດຕາມເບິ່ງຄລິບຜົວລາວຫັ້ນລະ ປ່ອຍລາວທຳມາຫາກິນລາວເອງຫັ້ນລະ. ທາງເອື້ອຍມົດກໍໄດ້ເນາະ ລາວເຄີຍຢູ່ແນວໃດກໍໃຫ້ຢູ່ແນວນັ້ນບາດນີ້. ເພາະວ່າທາງເຮົານີ້ກໍບໍ່ສະໜັບສະໜູນປານໃດທີ່ຈະໃຫ້ເພິ່ນທຶນອີກ ເພາະຄັນຊິໃຫ້ກໍມັນຄືຊິຮູ້ຜົນແລ້ວຫັ້ນນະ. ມີແຕ່ວ່າລໍຖ້າເບິ່ງພໍ່ຈ່ອຍວ່າເພິ່ນຊິເອົາແນວໃດຕໍ່ກັບຊີວິດເພິ່ນ. ຄົນຊື່ບື້ ຄົນບຸ້ຍໆໃບ້ໆ ນັ້ນກໍໄດ້. ເອົາ ພີ່ນ້ອງເອີຍ ໂອເຄ ຄລິບນີ້ກໍຖ້າເກີດວ່າຜິດພາດປະການໃດກໍຂໍໂທດຂໍອະໄພນຳພີ່ນ້ອງ FC ຄອມເມັນຕິຊົມຕັກເຕືອນກັນແດ່ເດີພີ່ນ້ອງເດີ. ສຳລັບຄລິບນີ້ ບ່າວບັດກໍຊິໄດ້ຈົບຄລິບຊ່ຳນີ້ລະເນາະ. ຍັງບໍ່ໄດ້ຊ່ວຍໜ້າລ້າງຕາຢູ່ ໜາວ ເພາະວ່າຕື່ນຕອນເຊົ້າເນາະ ຄັນສວາຍຈັກໜ້ອຍມັນກໍຮ້ອນ ພີ່ນ້ອງເອີຍ ຢູ່ບ້ານເຮົາ. ເອົາ ໂອເຄ ພີ່ນ້ອງ ບາຍບາຍ ຄລິບໜ້າພົບພໍ້ກັນເນາະ.